ນັກສຶກສາພະຍາບານປີ 2 ລຸ້ນທີ 13 ຈະມາໃຫ້ຂໍ້ມູນກ່ຽວກັບການເຄາະປອດ ແລະ ການສາທິດໃນການເຄາະປອດ. ນ້ອງເອງມີຊື່ວ່ານາງ ໂອສາ ແກ້ວນາລອນ. ແລະ ນ້ອງເອງມີຊື່ວ່ານາງ ແກ້ວສອນ ສິດທິເດດ. ນ້ອງເອງມີຊື່ວ່າທ້າວ ແສນໄຊ ແກ້ວວົງສາ. ນ້ອງເອງມີຊື່ວ່ານາງ ທິບພະຈັນ ຈັນທະລັງສີ. ເຮົາໄປຮັບຊົມ ແລະ ຮັບຟັງການສາທິດການເຄາະປອດກັນເລີຍ. ການເຄາະປອດເປັນວິທີໜຶ່ງທີ່ຊ່ວຍຂັບເສມຫະທີ່ຕິດຢູ່ໃນເນື້ອປອດ ແລະ ຫຼອດລົມ. ການເຄາະປອດເປັນສິ່ງສຳຄັນສຳລັບຜູ້ທີ່ມີອາການໄອ ຫຼື ເຈັບຄໍ ເນື່ອງຈາກເສມຫະໄປອຸດຕັນທາງເດີນຫາຍໃຈ ແລະ ເຮັດໃຫ້ຫາຍໃຈບໍ່ສະດວກ. ສະນັ້ນ, ທັກສະການຂັບເສມຫະທີ່ດີຈະສາມາດຊ່ວຍໃຫ້ຂັບເສມຫະອອກມາໄດ້ຢ່າງມີປະສິດທິພາບ ແລະ ປອດໄພ. ການເຄາະປອດໝາຍເຖິງການໃຊ້ແຮງສັ່ນຈາກລົມທີ່ກະທົບກັບຜະໜັງຊ່ວງເອິກ ໄປເຮັດໃຫ້ຂີ້ກະເທີຫຼຸດອອກຈາກຫຼອດລົມ, ໂດຍເຮົາຈະໃຊ້ຜ້າບາງບັງຕຳແໜ່ງທີ່ຈະເຄາະ, ໂດຍເຮັດມືຈຸ້ມປາຍນິ້ວຈູ້ກັນ, ຂໍ້ມື, ຂໍ້ສອກ ແລະ ບ່າໄຫຼ່ເຄື່ອນໄຫວແບບສະບາຍໆ, ເຊິ່ງຈະເຄາະດ້ວຍຄວາມຖີ່ສາມຄັ້ງຕໍ່ວິນາທີ, ເຄາະໃຫ້ທົ່ວໆບໍລິເວນໜ້າເອິກ, ໂດຍເຄາະເປັນລັກສະນະວົງມົນປ່ຽນໄປທັງຊ້າຍ ແລະ ຂວາ. ເງື່ອນໄຂທີ່ຄວນເຄາະປອດຄື ໄອມີຂີ້ກະເທີ, ຫາຍໃຈມີສຽງດັງຄຶກຄາກ, ມີຂີ້ກະເທີຄ້າງໃນຫຼອດລົມຈຳນວນຫຼາຍ ເຊັ່ນ ປອດອັກເສບ, ມີພາບລັງສີໂພງເອິກສະແດງເຖິງພາວະປອດລີບ ເນື່ອງຈາກມີການອຸດຕັນຂອງຂີ້ກະເທີ. ຄົນເຈັບເດັກເປັນພະຍາດຊຳເຮື້ອທີ່ມີຂີ້ກະເທີອັ່ງ, ຄົນເຈັບເດັກຫຼັງຜ່າຕັດທີ່ມີບັນຫາຂອງຂີ້ກະເທີຄ້າງໃນປອດ ແລະ ຫຼອດລົມ, ຄົນເຈັບເດັກທີ່ມີບັນຫາໃນລະບົບປະສາດກ້າມຊີ້ນອ່ອນແຮງ, ມີບັນຫາໃນເລື່ອງໃນການຂັບຂີ້ກະເທີທີ່ບໍ່ສາມາດຂັບຂີ້ກະເທີອອກໄດ້ໂດຍຕົນເອງ. ເຊິ່ງອຸປະກອນມັນຈະມີຜ້າຂົນໜູ ແລ້ວກະມືໃນການເຄາະ. ການເຄາະປອດທ່າທີໜຶ່ງ ອຸ້ມເດັກຫັນໜ້າເຂົ້າຫາເຮົາ, ຫົວເດັກພາດບ່າໄຫຼ່. ການເຄາະແມ່ນເຄາະບໍລິເວນສ່ວນເທິງຂອງກະດູກເອື້ອງ. ຫຼີກລ່ຽງການເຄາະບໍລິເວນກະດູກເອື້ອງ. ການເຄາະແມ່ນໃຊ້ອຸ້ງມືໃນການເຄາະ. ຄວາມຖີ່ໃນການເຄາະແມ່ນສາມຄັ້ງຕໍ່ວິນາທີ. ເຄາະແບບນີ້ຈົນກວ່າເດັກຈະມີອາການໄອອອກມາ ຫຼື ຄາຍຂີ້ສະເລດອອກມາ. ການເຄາະປອດທ່າທີສອງ ຈັດທ່າໃຫ້ເດັກນອນຫງາຍ, ໃຫ້ຫົວມູນໝອນ, ໃສ່ຜ້າບາງຮອງບໍລິເວນໜ້າເອິກ, ເຄາະບໍລິເວນກະດູກຈອກດອກເອິກຮອດກ້ອງເຮົານົມ, ຫຼີກລ່ຽງການເຄາະບໍລິເວນກະດູກໜ້າເອິກ. ການເຄາະຄັ້ງນີ້ແມ່ນໃຊ້ອຸ້ງມືເຄາະ. ເຄາະສາມຄັ້ງຕໍ່ວິນາທີ, ເຄາະຈົນກວ່າເດັກມີອາການໄອອອກມາ. ການເຄາະປອດທ່າທີສາມ ຈັດທ່າໃຫ້ເດັກນອນຕະແຄງ, ຍົກແຂນເດັກຂຶ້ນໄປທາງໜ້າເລັກນ້ອຍ, ແລ້ວເຄາະບໍລິເວນກະດູກຂ້າງລຸ່ມຫຼັກແຮ້ລົງມາເລັກນ້ອຍ, ເຄາະບໍລິເວນກະດູກຂ້າງລຸ່ມຖັດຈາກກະດູກເອື້ອງ. ເຄາະຈົນຮອດກະດູກຂ້າງທີ່ສຸດທ້າຍ. ການເຄາະແມ່ນໃຊ້ອຸ້ງມືໃນການເຄາະດ້ວຍຄວາມຖີ່ສາມຄັ້ງຕໍ່ວິນາທີ. ໂດຍເຄາະແມ່ນສະຫຼັບເບື້ອງຊ້າຍ ແລະ ເບື້ອງຂວາຂອງເດັກ. ເຄາະຈົນກວ່າເດັກຈະມີອາການໄອ ແລະ ຄາຍຂີ້ສະເລດອອກມາ. ຂໍ້ຫ້າມໃນການເຄາະປອດ. ມີພາວະກະດູກບໍລິເວນໂພງເອິກຫັກ, ມີປະຫວັດເຈັບປ່ວຍດ້ວຍພະຍາດມະເຮັງ ຫຼື ວັນນະໂລກປອດ, ມີອາການຫອບເມື່ອຍ ຫຼື ກຳແຫຼກ, ມີບາດແຜເປີດ ຫຼື ຫຼັງຜ່າຕັດທີ່ບາດແຜຍັງບໍ່ຕິດຈອດດີ, ມີພາວະກະດູກຜ່ອຍ ຫຼື ສ່ຽງຕໍ່ເລືອດອອກງ່າຍ ໂດຍສັງເກດຈາກສີຜິວ, ສີໜ້າຈືດມ້ານ ຫຼື ອາການຊີວິດທີ່ຜິດປົກກະຕິ ເຊັ່ນ ມີໄຂ້ຂຶ້ນສູງ, ຫາຍໃຈໄວ. ຂໍ້ຄວນລະວັງ ແລະ ຄວນຢຸດທັນທີໃນຂະນະທີ່ເຄາະ ຄື ລູກໄຫ້ ຫຼືວ່າເຈັບບໍລິເວນທີ່ເຄາະ ຫຼືວ່າມີປະຫວັດໄດ້ຮັບການກະທົບທີ່ບໍລິເວນໜ້າເອິກ, ມີອາການຫອບເມື່ອຍຫຼາຍຂຶ້ນ, ຮຸມສົບກຳແຫຼ, ຫາຍໃຈມີປີກດັງຕີງ, ລູກໄຫ້ງໍແງຫຼາຍກວ່າອັນປົກກະຕິ. ມາຮອດນີ້ ການສາທິດ ແລະ ການບັນລະຍາຍກ່ຽວກັບການເຄາະປອດກໍໄດ້ສິ້ນສຸດລົງແລ້ວ. ຖ້າວ່າຂໍ້ມູນໃດທີ່ຜິດພາດ ຫຼືວ່າຍັງບໍ່ສອດຄ່ອງ ກໍຂໍອະໄພມາ ໃນທີ່ນີ້ດ້ວຍ.